ບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບບ່າວພໍ່ດັງບ່າວລາວອີກເນາະພີ່ນ້ອງເນາະ. ມື້ນີ້ບ່າວພໍ່ດັງກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ, ຊິມາຣີວິວຮ້ານໃຫ້ເບິ່ງເນາະພີ່ນ້ອງເນາະ. ບ່ອນບ່າວພໍ່ດັງເຮັດງານນີ້ເນາະພີ່ນ້ອງເນາະ, ວ່າຂາຍຫຍັງແດ່ ຂາຍຫຍັງແດ່ເນາະພີ່ນ້ອງເນາະ. ຊ່ວງນີ້ເຖົ້າແກ່ເພິ່ນບໍ່ຢູ່ເນາະ ລັກຖ່າຍເນາະພີ່ນ້ອງເນາະ. ເຖົ້າແກ່ເພິ່ນໄປທຸລະ ແຕ່ເພິ່ນມາເນາະ. ໄປເບິ່ງກັນເລີຍເນາະພີ່ນ້ອງເນາະ ວ່າບ່າວພໍ່ດັງຂາຍຫຍັງແດ່ເນາະພີ່ນ້ອງ. ໄປກັນເລີຍ. ໝາກມ່ວງເນາະພີ່ນ້ອງເນາະ, ໝາກມ່ວງອາທູພີ່ນ້ອງ. ເຄີຍເຫັນບໍ່? ໂລລະ 14 ບາດເນາະພີ່ນ້ອງເນາະ. ນີ້ກະໝ່ອງບ່າວພໍ່ດັງຂາຍເອງເນາະພີ່ນ້ອງເນາະ, ໝາກມ່ວງອາທູ. ຕົວນີ້ໝາກມ່ວງມັນເນາະພີ່ນ້ອງ, ໝາກມ່ວງມັນ. ຕົວນີ້ຂຽວສະເຫວີຍໃຫຍ່ເນາະພີ່ນ້ອງເນາະ, ຂຽວສະເຫວີຍໃຫຍ່. ນີ້ສຸມາລີ, ເບີກະຊະເນາະພີ່ນ້ອງເນາະ. ກະຂາຍຫຼາຍຢ່າງເນາະພີ່ນ້ອງເນາະ, ງານກໍບໍ່ທັນໄດ້ເອົາເຕັມຢູ່ງານ. ລູກໄໝໝົດ. ນີ້ 37 ບາດ. ສຸມາລີເນາະພີ່ນ້ອງເນາະ. ທາງໜ້າຂາຍໝາກມ່ວງເນາະພີ່ນ້ອງ, ຂາຍໝາກມ່ວງສຸກພີ່ນ້ອງນີ້. ໝາກມ່ວງສຸກ ໝາກມ່ວງສຸກບານໆນີ້ພີ່ນ້ອງ. ໝາກມ່ວງສຸກ. ໝາກມ່ວງສຸກກໍຖືກໆເນາະພີ່ນ້ອງເນາະ, ບ່າວພໍ່ດັງຂາຍບໍ່ແພງເນາະພີ່ນ້ອງເນາະ. ນີ້ກໍບັກຫຸ່ງເນາະພີ່ນ້ອງເນາະ, ບ່າວພໍ່ດັງກຳລັງເຮັດແລ້ວມື້ເຊົ້ານີ້, ເຮັດແລ້ວມື້ກີ້ນີ້ແຫຼະພີ່ນ້ອງ, ກຳລັງເຮັດແລ້ວມື້ກີ້. ໝາກມ່ວງສຸກ ເປັນບັກຫຸ່ງສຸກເນາະພີ່ນ້ອງ, ແມ່ນບັກມ່ວງ ກໍອາທູເນາະພີ່ນ້ອງ. ນີ້ເນາະ ໝ່ອງບ່າວພໍ່ດັງເຮັດງານເນາະພີ່ນ້ອງເນາະ. ມະມ່ວງໄໝຄັບ? ເນາະພີ່ນ້ອງ ມາເບິ່ງທາງໃນເນາະ. ເຮັດງານບໍ່ທັນແລ້ວຊ້ຳພີ່ນ້ອງ, ເຂົ້າທ່ຽງຍັງບໍ່ທັນກິນຊ້ຳພີ່ນ້ອງ. ເຂົາຢາກຊິໄປຊື້ເຂົ້າມາກິນເນາະພີ່ນ້ອງເນາະ. ພີ່ນ້ອງກິນເຂົ້າແລ້ວບໍ່? ພີ່ນ້ອງກິນເຂົ້າທ່ຽງແລ້ວບໍ່ພີ່ນ້ອງ? ສະຫຼະສຸມາລີເນາະ, ເປີດໃຫ້ພີ່ນ້ອງເບິ່ງ. ເນາະພີ່ນ້ອງ. ຫວານໆນີ້ພີ່ນ້ອງ. ກຳລັງຊິຊີມໃຫ້ພີ່ນ້ອງເບິ່ງ. ພີ່ນ້ອງກິນເຂົ້າແລ້ວພີ່ນ້ອງ? ບ່າວລາວກໍບໍ່ທັນກິນເຂົ້າເນາະ, ບ່າວຝຣັ່ງບໍ່ທັນກິນເຂົ້າຊ້ຳ. ນີ້ພີ່ນ້ອງ ອັນສຸມາລີເນາະ, ຫຍັງວະ ເອີ້ນຫຍັງວະ ເອີ້ນສະຫຼະເນາະພີ່ນ້ອງເນາະ, ສະຫຼະ. ຫວານໆນີ້ພີ່ນ້ອງ. ເຖົ້າແກ່ບໍ່ຢູ່ເນາະ ລັກຖ່າຍ. ຫວານເນາະພີ່ນ້ອງເນາະ. ນ້ຳມັນຫຼາຍໆ ພີ່ນ້ອງ. ເປັນຊິໄດ້ເງິນເຂົາແຕ່ລະບາດ ມັນຈະງ່າຍເນາະພີ່ນ້ອງ. ໂອ້ ນ້ຳຫຼາຍດີ. ເນາະ ລົມກໍບໍ່ໄດ້ດີວ່າຫຍັງ ຕົວນີ້ໝາກມ່ວງອາທຸເນາະພີ່ນ້ອງເນາະ. ດຽວຊິມໃຫ້ພີ່ນ້ອງເບິ່ງ ຊິມໝາກມັນແດງໆ. ຫວານຢູ່ບໍ່? ເບິ່ງແດ່ພີ່ນ້ອງ. ມັນເນາະພີ່ນ້ອງເນາະ. ຢູ່ບ້ານເຮົາຈັກເຂົາເອີ້ນໝາກມ່ວງຫຍັງເນາະພີ່ນ້ອງ ແຕ່ຢູ່ນີ້ເຂົາເອີ້ນອາທຸເນາະພີ່ນ້ອງເນາະ. ຫວານໆ ນີ້ມ່ວງມັນພີ່ນ້ອງ ກິນແລ້ວເບິ່ງ. ແຊບປານນີ້ບະ ໄອ້ມິນຊິມເບິ່ງບະ ໄອ້ມິນ ມັນອັນນີ້ເດີ ຄັກອັນນີ້ບະ. ຫິວເຂົ້າເນາະພີ່ນ້ອງເນາະ ເຂົ້າເລີຍບໍ່ທັນກິນ ສັ່ງເຂົາໄວ້ລະ ແມ່ຄ້າເຮັດບໍ່ທັນແລ້ວ ດຽວເຂົາໂທຫາເນາະພີ່ນ້ອງເນາະ. ຊິມບໍ່ ໝາກມ່ວງມັນ. ຈັບນີ້ເດີພີ່ນ້ອງ. ເປີດປາກຂາຍບໍ່ໄດ້ເນາະພີ່ນ້ອງ ມາຕະຫຼາດເນາະ ມາຕະຫຼາດກໍມາເອງ ມາຊິປິດຮ້ານເຖົ້າແກ່ເນາະພີ່ນ້ອງເນາະ ປິດ 14 ວັນເຄິ່ງເດືອນເນາະພີ່ນ້ອງເນາະ. ມີງານເຮັດ ມີເງິນກິນເຂົ້າເນາະພີ່ນ້ອງເນາະ ມີງານເຮັດ ມີເງິນກິນເຂົ້າເນາະພີ່ນ້ອງ. ຊິແກະບັກຫຸ່ງໃຫ້ພີ່ນ້ອງເບິ່ງ ໄດ້ບັກມ່ວງ. ບັກຫຸ່ງຫວານ ບໍ່ລະ ໝາກຝຣັ່ງກຳລັງເຮັດແດກບາງຢ່າງຢູ່ເນາະພີ່ນ້ອງເນາະ ເຮັດລົງກ່ອງ ກຳລັງຊິໄຂເບິ່ງ. ຖ່າຍຄລິບ ຖ່າຍຄລິບເນາະພີ່ນ້ອງ. ບັກຫຸ່ງງາມໆເລີຍພີ່ນ້ອງ. ເບິ່ງແດ່ ເຮັດຂອງບໍ່ທັນແລ້ວຊ້ຳພີ່ນ້ອງ ຂອງຍັງເຕັມຢູ່. ນີ້ເນາະ ເຂົາວ່າບັກສີດາຈະມາຊິມແດ່ ເຂົາວ່າ ເຂົາວ່າບັກສີດາຈະມາຊິມແດ່. ໄດ້ ໄດ້ ນີ້ເດ້ ເນາະພີ່ນ້ອງ. ນີ້ຂອງບ່າວຝຣັ່ງເຮັດງານນະ ມ່ວງ. ໂອ້ ບັກສີດາ ໂລຈັກບາດບັກສີດາເຈົ້າ? ຮະ? ລຳໄຫ ບໍ່ ໂລຈັກບາດບັກສີດາເຈົ້າ? 15 ບາດ. ໂອ້ ເນາະພີ່ນ້ອງ ຄົນຂາຍກໍຫຼໍ່ ຄົນຂາຍກໍຫຼໍ່. ຄົນທາງໃດເຈົ້າ? ຄຳມ່ວນ ຄຳມ່ວນ. ໂອ້ ຂອບໃຈເດີ ເນາະພີ່ນ້ອງເນາະ. ບໍ່ໄດ້ລົງຄລິບສາມສີ່ມື້ເນາະພີ່ນ້ອງເນາະ ງານຫຼາຍພີ່ນ້ອງ. ໃສ່ຫົວໜ້າ ໃສ່ບັກອັນນັ້ນນະ ໃຫ້ກິນນະ ບ່າວສີດາພີ່ນ້ອງເອີຍ. ສີດາຫວານໆນີ້ພີ່ນ້ອງເອີຍ ສີດາໝາກໃຫຍ່ເນາະພີ່ນ້ອງເນາະ. ນີ້ກໍມາເຂົ້າກ້ອງແດ່ຕິ ຄົນຫຼໍ່ ມາ ໂອ້ຍ ຢູ່ວ່ານະ ມາ ມາເຂົ້າກ້ອງ. ອາຍ ໂອ້ ອາຍໄປເນາະພີ່ນ້ອງ. ໂອ້ ບັກສີດາຫວານໆນີ້ພີ່ນ້ອງ ກິນບໍ່? ເຫັນບໍ່ 10 ບາດ. ໃສ່ ໃສ່ບັກມ່ວງອົບດອກຫຍັງ? ຮະ? ໃສ່ບັກມ່ວງອົບດອກຫຍັງ? ອ້າວ ດຽວນີ້ມາຊິມເບິ່ງແມ່ນີ້. ຍັງໄງອະ? ຍັງກໍ 14 ບາດ. ເອີ ຂອງງາມເນາະ. ໂອເຄ. ໜ້າມັກໄກ່ເລີຍພີ່ນ້ອງ ຄັກເລີຍພີ່ນ້ອງ. ຈັບບັກມ່ວງລົງນັກເນາະພີ່ນ້ອງເນາະ. ໂຕນີ້ມັນບໍ່ທັນສຸກເດ້ພີ່ນ້ອງ ມັນເຫຼືອງຊື່ໆ ມັນຍັງແຂງຢູ່ພີ່ນ້ອງ. ເຮົາຊິຈັບລົງນັ່ງໂບມເນາະພີ່ນ້ອງເນາະ. ເອີ ແຕ່ບ່າວຝຣັ່ງເຮັດເຈົ້າ ຈັບລົງນັ່ງໂບມຊື່ໆເນາະພີ່ນ້ອງເນາະ. ຮະ? ຄັບຜົມ ຈັບລົງນັ່ງໂບມ. ງາມບໍ່ພີ່ນ້ອງ? ບ່າວຝຣັ່ງເຮັດ ມັນບໍ່ທັນສຸກເດ້ພີ່ນ້ອງ ມັນເຫຼືອງຊື່ໆ. ມັກສຸກຢູ່ທາງໜ້າພຸ້ນເນາະ. ສຸກໆຢູ່ທາງໜ້າພີ່ນ້ອງ. ສີງາມໆພີ່ນ້ອງ ບານໆເລີຍນີ້. ອອກມາຖ່າຍທາງເນາະ ພີ່ນ້ອງເບິ່ງໃໝ່ເນາະ. ເອົາຫຼັງໃດຄັບ? ເອົາຫຼັງນີ້ຫວາ? ກັບຫຼັງ ຄັບຜົມ. ເອົາມາແຕ່ເອົາກັບເຂົ້າເນາະ ເຂົາໂທມາບອກວ່າເຮັດແນວກິນແລ້ວເນາະ. ມາພີ່ນ້ອງ ມາກິນນຳກັນພີ່ນ້ອງ. ມາພີ່ນ້ອງ ມາກິນເຂົ້ານະ. ເຂົ້າ ເຂົ້າ ເຝີລາວເນາະພີ່ນ້ອງເນາະ ເຝີລາວ ເຝີລາວ ເຝີລາວ. ໂອ້ ເອົາບຸ້ຍນີ້ ນີ້ເນາະ ນ້ຳຊຸບ ນ້ຳຊຸບ ເຝີລາວພີ່ນ້ອງ ເຝີລາວ. ເຝີປາກເຊເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງເນາະ ໜ້າຕາເນາະ ບໍ່ທັນປຸງນີ້ພີ່ນ້ອງ ເຝີລາວພີ່ນ້ອງ ຝາກ ມາພີ່ນ້ອງ ດຽວປຸງກ່ອນເນາະພີ່ນ້ອງເນາະ. ປຸງກ່ອນເນາະພີ່ນ້ອງ. ບ່າວລາວເປັນຄົນກິນເຜັດ ໃສ່ເຜັດ ໃສ່ຫຼາຍເນາະພີ່ນ້ອງເນາະ. ກິນເຜັດເນາະພີ່ນ້ອງເນາະ ເຜັດໆ ຫວານໆ ໂອ້ ຄັກພີ່ນ້ອງ. ໃສ່ບັກນາວເນາະພີ່ນ້ອງເນາະ ນາວ ໃສ່ຫຼາຍກິນຫຼາຍ. ມັນຫຼາຍໂພດນະພີ່ນ້ອງເນາະ ມັນຫຼາຍໂພດຫຼາຍ ນ້ຳຫຼາຍໂພດພີ່ນ້ອງ ມັນລົ້ນ ມັນຕ້ອງຕັກອອກນະ. ເນາະພີ່ນ້ອງເນາະ ເບິ່ງໜ້າຕາ ປຸງມາແລ້ວໜ້າຕານີ້ ບ່າວລາວມັກກິນເຜັດໆເນາະພີ່ນ້ອງເນາະ ເຜັດໆ ປ່ຽວໆ ຫວານໆເນາະພີ່ນ້ອງເນາະ. ໃຜມັກກິນຄືບ່າວລາວນີ້ພີ່ນ້ອງ ນີ້ປາກັບເນາະພີ່ນ້ອງເນາະ. ມາເດີພີ່ນ້ອງເດີ ເຝີລາວພີ່ນ້ອງ ເຝີລາວ. ມາພີ່ນ້ອງ ມາກິນນຳກັນພີ່ນ້ອງ. ມາປ່ຽງອັນນີ້ພີ່ນ້ອງ ເອົາ ເອົາໄປກ່ອນ. ເດີພີ່ນ້ອງເດີ. ເຝີລາວ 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 ມາກິນນຳກັນນະພີ່ນ້ອງເນາະ. ໂອ້ ບວກ ບວກ. ໃສ່ຜັກໃສ່ນຳພີ່ນ້ອງ. ຜັກຫອມເນາະພີ່ນ້ອງ ຜັກຫອມ ແລະ ຜັກຕ່າງໆ. ກິນໄດ້ຕ້ອງຟ້າວໃສ່ແມສນະພີ່ນ້ອງເນາະ ກິນໄດ້ຟ້າວໃສ່ແມສ ແຕ່ຕະຫຼາດເຂົາຊິມາເຫັນຊິຖືກປິດຮ້ານ 14 ວັນເນາະພີ່ນ້ອງເນາະ. ລາວກໍກິນແລ້ວເນາະພີ່ນ້ອງ. ນີ້ເບິດແລ້ວ ເດັດຫຼາຍພີ່ນ້ອງ. ຜັກອັນນີ້ເຝີລາວ ງານກໍບໍ່ທັນແລ້ວຄືເກົ່າເນາະພີ່ນ້ອງເນາະ ຍັງເຕັມຄືເກົ່າເນາະພີ່ນ້ອງເນາະ. ຄລິບນີ້ບ່າວລາວກໍຊິຂໍຈົບລົງພຽງເທົ່ານີ້ເນາະພີ່ນ້ອງເນາະ. ຖ້າພີ່ນ້ອງມັກກໍຝາກພີ່ນ້ອງກົດໄລ ກົດ Subscribe ເນາະພີ່ນ້ອງເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວລາວໃນຄລິບຕໍ່ໄປເນາະພີ່ນ້ອງເນາະ. ແລ້ວກໍຂໍຂອບຄຸນພີ່ນ້ອງທີ່ເຂົ້າມາເບິ່ງບ່າວລາວເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນເດີພີ່ນ້ອງ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ບາຍ.